ຄະນະພັກຮາກຖານທະນາຄານຜົ້ງສາລີ ສຳເລັດກອງປະຊຸມໃຫຍ່ຄັ້ງທີ 1. ກອງປະຊຸມໃຫຍ່ສະມາຊິກພັກຂອງຄະນະພັກຮາກຖານທະນາຄານຜົ້ງສາລີຄັ້ງທີ 1 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍ ສົມຫວັງ ສຸວັນນະຄຳ ເລຂາຄະນະພັກຮາກຖານທະນາຄານຜົ້ງສາລີ, ເປັນກຽດເຂົ້າຮ່ວມຂອງສະຫາຍ ວິສອນ ເລົ່າເມົາ ກຳມະການປະຈຳພັກແຂວງ, ຮອງເຈົ້າແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີບັນດາສະຫາຍຄະນະຮັບຜິດຊອບກອງປະຊຸມຂັ້ນແຂວງ, ແຂກຖືກເຊີນ, ຕົວແທນອົງການຈັດຕັ້ງມະຫາຊົນ, ຕະຫຼອດຮອດສະມາຊິກພັກພາຍໃນຄະນະພັກຮາກຖານເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສົມຫວັງ ສຸວັນນະຄຳ ເລຂາຄະນະພັກຮາກຖານທະນາຄານຜົ້ງສາລີ ໄດ້ກ່າວໄຂກອງປະຊຸມຢ່າງເປັນທາງການ. ຈາກນັ້ນ, ສະຫາຍ ສີພອງ ແກ້ວກົງຕາ ຮອງເລຂາຄະນະພັກຮາກຖານທະນາຄານຜົ້ງສາລີ ໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະຫາຍໄດ້ຍົກໃຫ້ເຫັນດ້ານດີຜົນງານທີ່ຕັ້ງໜ້າ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ, ເຊິ່ງຄະນະພັກຮາກຖານທະນາຄານຜົ້ງສາລີ ໄດ້ສ້າງຂຶ້ນໃນທ້າຍປີ 2022 ເຊິ່ງປະກອບດ້ວຍສີ່ໜ່ວຍພັກຄື ໜ່ວຍພັກທະນາຄານການຄ້າຕ່າງປະເທດລາວ, ໜ່ວຍພັກທະນາຄານສົ່ງເສີມກະສິກຳ, ໜ່ວຍພັກທະນາຄານພັດທະນາລາວ ແລະ ໜ່ວຍພັກທະນາຄານນະໂຍບາຍ. ໃນໄລຍະຜ່ານມາ, ຄະນະພັກຮາກຖານໄດ້ປະຕິບັດຕາມພາລະບົດບາດສິດ ແລະ ໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ໃນການປະຕິບັດຕາມພາລະບົດບາດໃນການນຳພາດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນນຳພາ ແລະ ວິທີການເຮັດວຽກ ແລະ ດ້ານຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃຫ້ດ້ວຍຄວາມຮັບຜິດຊອບສູງ. ເຊິ່ງໃນໄລຍະຜ່ານມາ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງຄະນະພັກຂັ້ນເທິງ, ຄະນະພັກຮາກຖານໄດ້ເອົາໃຈໃສ່ນຳພາຊີ້ນຳທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ທາງດ້ານການເມືອງ, ແນວຄິດ, ຄຸນສົມບັດສິນທຳປະຕິບັດຂອງສະມາຊິກພັກ, ພະນັກງານ, ຕະຫຼອດຮອດການຈັດຕັ້ງປະຕິບັດວຽກງານວິຊາສະເພາະຂອງບັນດາທະນາຄານ ຕາມທິດທາງນະໂຍບາຍລວມຂອງພັກ ແລະ ການຊີ້ນຳຂອງຂັ້ນເທິງຢ່າງບໍ່ຢຸດຢັ້ງ, ເຊິ່ງໄດ້ເຮັດໃຫ້ໜ່ວຍພັກມີຄວາມສະຫງົບ, ມີການຫັນປ່ຽນຢ່າງຕັ້ງໜ້າ ແລະ ມີການເຕີບໃຫຍ່ເຂັ້ມແຂງຢ່າງຮອບດ້ານ. ນອກຈາກນີ້ກໍໄດ້ເອົາໃຈໃສ່ຊີ້ນຳ ແລະ ຈັດຕັ້ງປະຕິບັດວຽກງານວິຊາສະເພາະຂອງແຕ່ລະທະນາຄານ ມີຜົນສຳເລັດໃນຫຼາຍດ້ານ. ປັດຈຸບັນພາຍໃນຄະນະພັກຮາກຖານ ມີຄະນະພັກຮາກຖານຫ້າສະຫາຍ, ມີສະມາຊິກພັກທັງໝົດ 51 ສະຫາຍ, ຍິງ 22 ສະຫາຍ. ຄະນະພັກແຕ່ລະທະນາຄານກໍໄດ້ເອົາໃຈໃສ່ປັບປຸງຊັບຊ້ອນການຈັດຕັ້ງພັກຂອງຕົນໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ, ໄດ້ຮັບນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 2020 ຫາ 2024 ຕໍ່ເນື່ອງ ແລະ ໄລຍະ 5 ປີ, ຂະຫຍາຍເຂົ້າພັກນັບແຕ່ປີ 2020 ຫາ 2024. ສາມາດຂະຫຍາຍມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກ 22 ສະຫາຍ, ຍິງ 10 ສະຫາຍ, ສົ່ງພະນັກງານໄປຮຽນທິດສະດີການເມືອງ 12 ສະຫາຍ, ໄລຍະສັ້ນ 45 ວັນ ຫົກສະຫາຍ, ຂັ້ນຕົ້ນສີ່ສະຫາຍ, ຊັ້ນກາງສອງສະຫາຍ. ຈາກນັ້ນຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມຕະຫຼອດໄລຍະ 5 ປີທີ່ຜ່ານມາ ແລະ ພ້ອມກັນຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມ. ຈາກນັ້ນຄະນະພັກຊຸດເກົ່າກໍໄດ້ຂຶ້ນກ່າວລາໜ້າທີ່. ພ້ອມນີ້ບັນດາຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເອົາຄະນະພັກຮາກຖານຊຸດໃໝ່, ເຊິ່ງມີຜູ້ສະໝັກເຈັດສະຫາຍ, ຍິງໜຶ່ງສະຫາຍ. ກອງປະຊຸມຄັ້ງປະຖົມມະລຶກເປັນເອກະພາບກັນຄັດເລືອກເອົາສະຫາຍ ສົມຫວັງ ສຸວັນນະຄຳ ເປັນເລຂາຄະນະພັກຮາກຖານ, ສະຫາຍ ສີພອງ ແກ້ວກົງຕາ ເປັນຮອງເລຂາ ທັງເປັນປະທານກວດກາ, ສະຫາຍ ຄຳສຸວົງ ໄຊຍະສິງ ເປັນກຳມະການຄະນະພັກຮາກຖານ ທັງເປັນຮອງປະທານກວດກາ, ສະຫາຍ ຄຳບຸກ ດາວຈອມເພັດ ແລະ ສະຫາຍ ອຳໄພ ອິນແກ້ວມະນີ ເປັນກຳມະການຄະນະພັກຮາກຖານ. ໃນໂອກາດນີ້ ສະຫາຍ ວິສອນ ເລົ່າເມົາ ກຳມະການປະຈຳພັກແຂວງ, ຮອງເຈົ້າແຂວງ ໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳຕໍ່ກອງປະຊຸມ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກຮາກຖານ ພ້ອມດ້ວຍສະມາຊິກພັກຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກພະນັກງານ, ພ້ອມທັງເຊື່ອມຊຶມມະຕິຄຳສັ່ງກົດລະບຽບຕ່າງໆເປັນປົກກະຕິ. ຄະນະພັກຊຸດໃໝ່ຕ້ອງເປັນເຈົ້າການໃນການຊີ້ນຳນຳພາທຸກວຽກງານຮອບດ້ານ, ພ້ອມທັງເຕົ້າໂຮມຄວາມສາມັກຄີພາຍໃນໜ່ວຍພັກໃຫ້ເປັນປຶກແຜ່ນ, ສືບຕໍ່ປັບປຸງຂອດການປະສານງານລະຫວ່າງສີ່ທະນາຄານໃຫ້ມີຄວາມເປັນເອກະພາບ, ສືບຕໍ່ຈັດຕັ້ງວຽກງານວິຊາສະເພາະຂອງຕົນໃຫ້ສຳເລັດ ແລະ ດີຂຶ້ນເທື່ອລະກ້າວ.